ຂຸດຂີ້ເດືອນໃສ່ເບັດໂປ້ມນະ. ມີແຕ່ໂຕນ້ອຍໆ. ລອງເບິ່ງ ນ້ຳຂຶ້ນຫຼາຍ ປາຊິກິນບໍ່ນີ້. ໂອເຄເນາະ ເຮົາຂຸດເຫຍື່ອໄດ້ເປັນທີ່ຮຽບຮ້ອຍແລ້ວເນາະ. ໄດ້ຂີ້ກະເດືອນຈຳນວນໜຶ່ງ ຊິເອົາໄປໃສ່ກ່ອນ ໃສ່ເບັດ 50 ຫຼັງເນາະ. ເບິ່ງໝາຍ ປາ ງາມຂະໜາດ ນ້ຳຂຶ້ນເນາະ. ດຽວເຮົາຊິໃສ່ເບັດໂປ້ມເດີ ຫຼືວ່າເບັດໂຟມເດີ 50 ຫຼັງເດີ. ລະບາດຊິມາຢາມແລ້ວຈຶ່ງມາຂຸດອີກ. ມື້ນີ້ຊິພາມາໃສ່ເບັດໂຟມເນາະ. ເບັດໂຟມຢູ່ນີ້ 50 ຫຼັງເນາະ 50 ຫຼັງນະ. ມື້ນີ້ນ້ຳຂຶ້ນເນາະ ຫາກະຂຸດຂີ້ກະເດືອນແລ້ວ ວ່າຊິພາໄປໃສ່ 50 ຫຼັງ ປະໄວ້ປະມານຊົ່ວໂມງໜຶ່ງເນາະ ແລ້ວຊິມາຢາມເບິ່ງວ່າຊິມີປາກິນເນາະ. ເຫຍື່ອທີ່ເຮົາໃຊ້ກະຈະເປັນຂີ້ກະເດືອນເນາະ ເຮົາກະຂຸດຕາມອັນແຄມນີ້ແຫຼະເນາະ. ເບິ່ງສະພາບນ້ຳມື້ນີ້ ນ້ຳຂຶ້ນຫຼາຍເນາະ. ເບິ່ງໝາຍ ມີແຕ່ໝາຍງາມໆເນາະ ນ້ຳຂຶ້ນເນາະ. ດຽວເດີ ໃສ່ນຳກັນວ່າ ເບິ່ງນຳກັນ ຖ້າລຸ້ນນຳກັນວ່າຊິມີປາບໍ່ ໃສ່ຕາມແຄມນີ້ເນາະ. ຊິໃສ່ລໍ້ລົງມາລຸ່ມພຸ້ນ ຊິໃສ່ປະໄວ້ປະມານຊົ່ວໂມງໜຶ່ງເນາະ ແລ້ວເຮົາຈຶ່ງມາຢາມເນາະ. ເບິ່ງເບັດທີ່ເຮົາໃສ່ເນາະ ຊິກ່ຽວຂີ້ກະເດືອນເນາະ ໂຕໃຫຍ່ໆເລີຍ. ກ່ຽວຈັ່ງຊີ້ເນາະ ຂີ້ກະເດືອນກະລໍ້ຂຸດຕາມແຄມນີ້ແຫຼະເນາະ ມັນມີຫຼາຍຢູ່. ຫາກໂຕໃຫຍ່ບໍ່ສູ້ມີຫຼາຍ ມີໂຕນ້ອຍຫັ້ນຫຼາຍ. ຊິໄປຢ່ອນຢູ່ນັ້ນລະ ເຮັດເອົາຊິ. ເອົາ ຫຼັງທຳອິດເດີ. ດຽວຖ້າລຸ້ນນຳກັນ ແຕ່ງບ່ອນກ່ອນ. ເອົາມືໄປເຄ່ຍໆຢູ່ພື້ນໃຫ້ມັນບໍ່ຫົກເນາະ ຈຶ່ງເອົາເຫຍື່ອໄປຢ່ອນໃສ່. ເອົາເຫຍື່ອຢ່ອນລົງໄປໃສ່ບ່ອນເຮົາແປງຫັ້ນເນາະ. ຮຽບຮ້ອຍເນາະ ປະມານຊົ່ວໂມງໜຶ່ງ ເຮົາຊິມາຢາມເບິ່ງ. ເຮົາໃສ່ຢູ່ລຸ່ມນີ້ປະມານ 10 ປາຍຫຼັງເນາະ. ດຽວເຮົາຊິຂ້າມໄປໃສ່ຢູ່ຝັ່ງພຸ້ນເນາະ ຕໍ່ຈາກໂນນໂຕນີ້ລົງໄປລຸ່ມອີກເນາະ. ເອົາ 50 ເນາະ ແຕ່ວ່າບ່ອນມັນບໍ່ພໍເນາະ ເຮົາຂີ້ຄ້ານຍ່າງລົງໄປໄກ ເພາະວ່າຢ້ານອັນເຄື່ອງຂອງຢູ່ນີ້ເສຍ ກໍເລີຍວ່າໃສ່ໄປ 26 ຫຼັງເນາະ ຫຼືອັນນີ້ເຫຼືອຢູ່ 24 ຫຼັງເນາະ. ເຮົາໃສ່ເບັດໄດ້ປະໄວ້ປະມານຊົ່ວໂມງໜຶ່ງແລ້ວເນາະ ດຽວເຮົາຊິລອງໄປຢາມເບິ່ງວ່າຊິມີປາກິນບໍ່. ເຮັດໝູ ໂອ້ ສາຍບໍ່ເຄັ່ງທຳມະດາ ຢ້ານບໍ່ມີ ບໍ່ມີເນາະ ເຫຍື່ອເບິດ ເຫຍື່ອລ່ອນ. ໂອ້ ກົດເດີ ໂຕແລກນະ. ບິ່ງດູ ຄັນນີ້ດຶງໄປຢູ່ເດ້. ໄປຢູ່ ເບິ່ງດູນຳກັນວ່າມີໂຕບໍ່. ໂອ້ໂຫ ມີໄດ໋ ມີໄດ໋. ໂອ້ ກົດ ກົດ ແຕ່ວ່າກົດເຫຼືອງ. ເອົາອອກມາຈັ່ງໃດກ່ອນ ປົດອັນນີ້ເລີຍ ປົດນີ້ເລີຍ ດຶງມາເລີຍ. ແຕ້ມທີສອງ ແຕ້ມທີສອງ ກົດເຫຼືອງເດີ. ໂອ້ ຖືກບໍ່? ດຶງລາກໄປໄກຢູ່. ໂອ້ ຄືວ່າໄດ້ຢູ່ນະ ຕິດຢູ່ນະ. ເບິ່ງ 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 ໄປໃສລະ ສາຍ ໃສລະ. ໂອ້ ປາກົດ ປາກົດ ປາກົດ. ໂອ້ ກົດເຫຼືອງ ກົດເຫຼືອງໃສ່ນ້ອຍໆ ກົດເຫຼືອງ ກົດເຫຼືອງ ປົດອອກກ່ອນ. ກົດເຫຼືອງເດີ ກົດເຫຼືອງໃສ່ງາມໆ ໂຕທີສາມເດີ. ສາມແຕ້ມ. ໂອ້ ຕຶງຢູ່ເດ້ ຕຶງຢູ່ເດ້ ນຳເນາະ. ໂອ້ ມາພີ້ລະ. ໃສ່ຕໍ່. ໂອ້ ປາລາດ ປາລາດ ປາລາດບໍ່? ອຽນ ອຽນ ອຽນ. ຮູ້ສຶກວ່າເປັນອຽນນີ້ແຫຼະ. ດຽວປົດພີ້ກ່ອນ ປົດທາງພີ້ກ່ອນ. ໂອ້ຍ ປາລາດນ້ອຍ ປາລາດນ້ອຍ ປາລາດນ້ອຍ. ປົດພີ້ກ່ອນລະດຶງເລີຍ. ໃສ່ ໄປໃສ່ແລ້ວ ໄປໃສ່ແລ້ວ. ໂອ້ ພັນຫຼາຍຮອບເລີຍ. ປາລາດ ປາລາດນ້ອຍ ໂຕແລກເດີ. ໂຕທຳອິດ ກາຍນີ້ກໍສາມສີ່ໂຕແມ່ນປາກົດ. ດຽວຂໍອະນຸຍາດປົດກ່ອນ. ໄດ້ແລ້ວເດີ. ລອງປົດ. ໂອ້ ກືນເຂົ້າໄປເລິກແລ້ວເວີຍ. ຢ່າລະ ດຽວບໍ່ປົດ ໄປເລີຍ. ໂອ້ ຫຼັງນີ້ຕຶງຢູ່ເດ້. ຖ້າເບິ່ງເດີ ມີໂຕບໍ່? ໂອ້ ດຶງໄປໄກແທ້ວະ. ໂອ້ ແລ້ວ. ນ້ຳ ນ້ຳ ນ້ຳ. ປາລາດ ປາລາດ. ເອາະ ປາລາດເດີ ປາລາດນ້ອຍ. ປົດຢູ່ນີ້ກ່ອນ. ໂອ້ຍ ປົດຢູ່ໂຟມນີ້ກ່ອນ ແລ້ວດຶງອອກມາເລີຍ. ເດີ ປາລາດນ້ອຍ. ດຶງໄດ້ບໍ່ນີ້? ປາລາດນ້ອຍເດີ ປາລາດໂຕທີສອງເດີ. ໂອ້ ສາຍຕຶງຢູ່ເດ້. ອງກ່ອນ. ສາຍຕຶງຢູ່ເດ້ນີ້ ບໍ່ດີ້ນບໍ່ຫຍັງເລີຍ. ໂອ້ໂຫ ມີໂຕ ມີໂຕ ມີໂຕ. ໂອ້ ປາກົດນ້ອຍ ກົດນ້ອຍ ກົດນ້ອຍ. ກົດນ້ອຍ. ໂອ້ ກ້ອນນິດດຽວໜຶ່ງເດີ. ໂອ້ ກົດນ້ອຍເດີ. ຄັນນີ້ຢາກຕຶງໆຢູ່ເດ້ເນາະ ສາຍຢາກຕຶງຢູ່ ລອງເບິ່ງ. ແລ້ວ ລາກໄກໆເລີຍເວີຍ. ໂອ້ຍ ບໍ່ຖືກ ລາກໄປໄກ ບໍ່ຖືກເດີ. ຫຼັງສຸດທ້າຍ ຫຼັງສຸດທ້າຍ ມາລຸ້ນນຳກັນວ່າຊິມີບໍ່. ເຊືອກຕຶງບໍ່? ຕຶງຢູ່ ຫາກບໍ່ຕຶງປານໃດ. ດຽວລອງເບິ່ງກ່ອນ. ດຶງຢູ່ ຫາກບໍ່ຕຶງເວີຍ. ຄັນຊິຖືກກໍຖືກປານ້ອຍ ເພາະວ່າມັນດຶງບໍ່ເຄັ່ງປານໃດ. ຫຼັງສຸດທ້າຍ. ມີບໍ່ ມີບໍ່? ໂອ້ຍ ບໍ່ມີ. ດຶງໄປກໍຢູ່ນີ້ ກໍເຄືອໄມ້ ນີ້ເດີ. ຫຼັງສຸດທ້າຍ. ໂອ້ຍ ດຶງແທ້ດຶງວ່າ ດຶງບໍ່ຄ່ອຍ ປານ້ອຍຊື່. ອ້າວ ສຳລັບມື້ນີ້ພໍເທົ່ານີ້. ດຽວນີ້ກູ້ເບັດມາເບິດແລ້ວເນາະ. ສຳລັບມື້ນີ້ກໍຊິພໍເທົ່ານີ້ເນາະ. ດຽວມາເບິ່ງຜົນປະກອບການຂອງເຮົານີ້ເດີ. ດຽວຊິເອົາອອກມາ. ເມື່ອຍເດີ. ມາເບິ່ງຜົນປະກອບການຂອງເຮົາ. ປາຫຼາດ ປາຫຼາດສອງໂຕ ປາຫຼາດສອງໂຕ. ມັນກິນເລິກເນາະ ກໍເລີຍບໍ່ໄດ້ປົດເນາະ. ກົດເຫຼືອງ ກົດເຫຼືອງສາມໂຕ ກົດເຫຼືອງສາມໂຕ ແລ້ວກໍກົດແດງໂຕໜຶ່ງ ຕາຍແລ້ວເນາະ ກົດແດງ. ປາຂາວນ້ອຍໂຕໜຶ່ງ ນີ້ ສອງ ສີ່ ຫົກ ເຈັດ ເຈັດໂຕເນາະ. ສຳລັບມື້ນີ້ກໍຊິໄດ້ຈົບພຽງເທົ່ານີ້ເນາະ. ເຈີກັນຄລິບໜ້າເນາະ.